ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງນ້ອງລອງຊານ. ມື້ນີ້ຊິມາເລົ່າເລື່ອງໜຶ່ງໃຫ້ທຸກຄົນຟັງ. ມື້ເຊົ້ານີ້ນ້ອງອູເກືອບແບບຕາຍປະລູກ. ປ້າ ທຸກຄົນ ນ້ອງອູບໍ່ເຄີຍເຈັບກະເພາະແບບໜັກແບບນັ້ນຈັກເທື່ອ. ນີ້ເປັນການເຈັບກະເພາະຄັ້ງແລກໃນຊີວິດທີ່ແບບເຈັບໜັກຈົນແບບນ້ອງອູເກືອບສະຫຼົບເລີຍທຸກຄົນ ເກືອບສະຫຼົບເລີຍ. ອີກໜ້ອຍໜຶ່ງອູສະຫຼົບທຸກຄົນ. ທີ່ເລົ່າເຫດການໃຫ້ຟັງ, ນ້ອງອູຫັ້ນຕື່ນເຊົ້າມາປະມານ 6 ໂມງເຄິ່ງເນາະ. ນ້ອງອູເປີດຮ້ານຂາຍຂອງ ແລ້ວນ້ອງອູເຮັດວຽກເຮືອນກັບຂາຍຂອງອັນນັ້ນແຫຼະ. ແລ້ວວັນນີ້ລະ ຂົນສົ່ງເຂົາໂທມາວ່າເຂົາຈະເອົາຂອງມາສົ່ງ ເອົາຂອງມາສົ່ງໂຮງງານອີກ ເພາະວ່າດຽວເອົາຂອງມາສົ່ງໂຮງງານແລ້ວເຂົາຈະມາຮຽນໃຫ້ ແລ້ວກໍສາມາດເປີດຂົນສົ່ງໄດ້ຊີ້ຫັ້ນນະ. ແລ້ວວັນນີ້ຕຸ້ຍບໍ່ຢູ່ ອູຕ້ອງໄປຄົນດຽວເນາະ. ອູກະຂັບລົດຈັກໄປທຸກຄົນ ຂັບລົດຈັກໄປແລ້ວ ອູລະແວ່ເອົາອຸປະກອນ ພວກປຣິນເຕີກັບພວກຫົວທີ່ມັນຄ້າຍໆຄືມືຖືທີ່ເຮົາແບບວ່າເອົາໄວ້ສະແກນເຄື່ອງລູກຄ້າຫັ້ນນະ ໄປອັບເດດ ແລ້ວກໍໄປເຊັດຕິ້ງກ່ອນຫັ້ນນະ ໄປຕິດຕັ້ງກ່ອນຫັ້ນນະ. ແລ້ວວັນນີ້ລະນ້ອງອູຫັ້ນບໍ່ມີຄອມ ເພາະພວກນີ້ຫັ້ນມັນຕ້ອງໄດ້ຕິດຕັ້ງຈາກຄອມຫັ້ນນະ. ແລ້ວວັນນີ້ນ້ອງອູບໍ່ມີຄອມ ກໍເລີຍວ່າຕິດຕັ້ງແລ້ວຕ້ອງຕິດຕັ້ງໃສ່ຄອມກ່ອນ ບໍ່ມີ ນ້ອງອູກໍເລີຍວ່າໄປຫັ້ນ. ໄປຫັ້ນ ບັດນີ້ນ້ອງຖ້າດົນໄດ໋ ນ້ອງອູໄປແຕ່ 8 ໂມງ ຈົນຮອດ 10 ໂມງປາຍລະ. ໄປຈົນຮອດ 10 ໂມງປາຍແລ້ວແບບຍັງບໍ່ແລ້ວ ນ້ອງອູກໍບໍ່ໄດ້ກິນເຂົ້າຊີ້ນະ. ແລ້ວນ້ອງອູຮູ້ສຶກແບບປວດຮາກທຸກຄົນ ຮູ້ສຶກແບບຢາກອາຈຽນຫັ້ນນະ ຢາກອາຈຽນ. ແລ້ວນ້ອງອູແລ້ວອາການແລ້ວ ຮູ້ສຶກວ່າຕົວເອງແບບຊິເປັນກະເພາະໄດ໋ນີ້ ຫິວເຂົ້າ. ນ້ອງອູກໍຮູ້ສຶກວ່າຕົວເອງແບບຊິຫິວເຂົ້າຊີ້ຫັ້ນນະ. ແລ້ວຫຼັງຈາກນັ້ນກະນ້ອງອູກະແບບວ່າ ດຽວມາຖ່າຍຕົວນີ້ໃຫ້ເບິ່ງເນາະ. ແລ້ວຫຼັງຈາກນັ້ນນ້ອງອູກະແບບວ່າໄປຍ່າງໄປກິນເຂົ້າ ຍ່າງໄປກິນເຂົ້າ ແຕ່ວ່ານ້ອງອູບໍ່ໄດ້ກິນເຂົ້າ ນ້ອງອູກິນເຂົ້າປຽກເນາະ. ນ້ອງອູສັ່ງເຂົ້າປຽກໄກ່ເນາະທຸກຄົນເນາະ ສັ່ງເສັ້ນຫັ້ນນະ ສັ່ງເຂົ້າປຽກໄກ່. ແລ້ວບາດນີ້ເນາະ ດຽວຕັ້ງກ້ອງດີໆກ່ອນ. ແລ້ວບາດນີ້ສັ່ງເຂົ້າປຽກໄກ່ລະ ນ້ອງອູກໍປຸງ ແລ້ວນ້ອງອູໃສ່ບັກເຜັດໜ້ອຍໜຶ່ງ ກໍບໍ່ໄດ້ໃສ່ເຜັດຫຼາຍເດ້ ໃສ່ບັກເຜັດໜ້ອຍໜຶ່ງ. ແລ້ວບາດນີ້ເນາະ ເຂົາກໍຊິມີຜັກກັບ ມີກະປິ ມີບັກເຜັດເນາະ ບັກເຜັດດິບໃຫ້ຫັ້ນນະ. ແລ້ວບາດນີ້ນ້ອງອູກິນເຂົ້າປຽກເຂົ້າໄປແລ້ວ ໂອ້ ແຊບເວີຍ ຮູ້ສຶກວ່າແຊບຊີ້ນະ. ແລ້ວນ້ອງອູກໍກິນນ້ຳໂອອິຊິຕາມໄປຄຳໜຶ່ງ ກິນນ້ຳໂອອິຊິຕາມໄປຄຳໜຶ່ງ ໂອ້ ຮູ້ສຶກແຊບຊີ້ນະ. ນ້ອງອູກິນໄປໄດ້ໃກ້ຊິຮອດເຄິ່ງຖ້ວຍແລ້ວ ນ້ອງອູລະໄປກັດໝາກເຜັດຫັ້ນໃສ່ຄຳໜຶ່ງ ແລ້ວກິນໝາກເຜັດນີ້ເຊີ ໝາກເຜັດນີ້ເປັນຕາແຊບ ຕາແຊບ. ນ້ອງອູກໍເລີຍກັດໄປຄຳໜຶ່ງ ແລ້ວນ້ອງອູກໍກິນພວກຜັກ ພວກຫອມ ພວກອັນໃດໃສ່ ແລ້ວຮູ້ສຶກແສບທ້ອງຈິ້ວມາ ແສບທ້ອງຈິ້ວມາບາດໜຶ່ງ ແລ້ວກໍເລີຍວ່າ ເອີຍ ໜ້າຈະເປັນຍ້ອນກັບໝາກເຜັດແຫຼະ ເຊົາບໍ່ກິນຊີ້ນະ. ເຊົາກິນໝາກເຜັດແລ້ວ ນ້ອງອູກໍກິນເຂົ້າປຽກ ເຈັບເຂົ້າ ບາດນີ້ບໍ່ໄຫວເດ້ບາດນີ້ນະ. ແມ່ເອົານີ້ໃຫ້ ແມ່ເອົານີ້ໃຫ້ ໂອ້ຍ ນີ້ເຫັນບໍ່ ເຫັນບໍ່ ແມ່ຖ່າຍຄລິບບໍ່ໄດ້ນີ້ ນີ້. ແລ້ວບາດນີ້ເຈັບທ້ອງມາຈິ້ວບາດໜຶ່ງເນາະ ເຈັບທ້ອງມາຈິ້ວບາດໜຶ່ງ ແລ້ວກະບາດນີ້ແລ້ວກະແບບ ເອົາ ຟັງກ່ອນແມ່ ຟັງກ່ອນແມ່ ແມ່ຖ່າຍຄລິບກ່ອນແມ່ ນີ້ໆໆ ຖ່າຍຄລິບກ່ອນ ນີ້ແມ່ລູກເບິ່ງຢູ່ໃນກ້ອງແມ່ ນີ້. ແລ້ວກໍຮູ້ສຶກ ໂອ້ ບໍ່ໄຫວແລ້ວ ບໍ່ໄຫວແລ້ວ ເຈັບ ເຈັບເຂົ່າ ເຈັບເຂົ່າ ເຈັບເຂົ່າລະ. ນ້ອງອູມູບຢູ່ໂຕະກິນ ກິນເຝີ ກິນເຂົ້າປຽກຫັ້ນເລີຍ ມູບຢູ່ໂຕະຫັ້ນເລີຍ. ແລ້ວບາດນີ້ລະ ເຈົ້າຂອງຮ້ານເພິ່ນກໍຫຼຽວເຫັນນ້ອງອູ ນ້ອງອູລະຂຶ້ນມາ ນ້ອງອູວ່າ ເຮົາເຈັບທ້ອງ ເຮົາເຈັບກະເພາະ ນ້ອງອູກໍວ່າຊີ້ແຫຼະ ເຮົາເຈັບກະເພາະ ອູກໍວ່າຊີ້. ແລ້ວເພິ່ນກໍເວົ້າວ່າ ລູກກິນບັກເຜັດໃສ່ ລູກບໍ່ໄດ້ກິນເຂົ້າ ລູກບໍ່ກິນເຂົ້າປຽກ ລູກກິນບັກເຜັດໃສ່ແມ່ນບໍ່? ລາວກໍວ່າຊີ້. ເຮົາກໍຕອບວ່າ ໂດຍ ລູກກິນ ວ່າຊີ້. ແລ້ວບາດນີ້ລະ ເຈັບເຂົ່າ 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 ແລ້ວເລີຍ ອູເລີຍເອີ້ນເຈົ້າຂອງຮ້ານ ແບບເຈັບແຮງ ແລ້ວອູຍ່າງບໍ່ໄຫວອະທຸກຄົນ ແບບລຸກຂຶ້ນກໍບໍ່ໄດ້ຫັ້ນນະ. ອູກໍເລີຍເອີ້ນເຈົ້າຂອງຮ້ານວ່າ ຊ່ວຍເຮົາແດ່ ເຮົາເຈັບທ້ອງແຮງ ອູກໍວ່າຊີ້ ຊ່ວຍເຮົາແດ່ ເຮົາເຈັບທ້ອງແຮງ ອູກໍວ່າ. ແລ້ວເຈົ້າຂອງຮ້ານກໍແລ່ນມາຫາອູ ແລ້ວພໍດີມີເອື້ອຍຢູ່ບໍລິສັດຫັ້ນ ທີ່ນ້ອງອູໄປເຮັດວຽກຫັ້ນ ລາວກໍມາກິນເຂົ້າຢູ່ຫັ້ນ ແລ້ວລາວກໍມາກິນເຂົ້າຢູ່ຫັ້ນ. ຫຼັງຈາກທີ່ລາວມາກິນເຂົ້າ ລາວເຫັນນ້ອງອູຊັ້ນລະ ລາວແລ່ນໄປຊື້ຢາໃຫ້ນ້ອງອູ ໄປຊື້ຢາເປັນເມັດຫັ້ນນະ ຢາເປັນເມັດຂອງຢາດີປົວກະເພາະ ເຂົາເອີ້ນຢາແອດຕາຊິນຫວາ ມາໃຫ້ນ້ອງອູກິນ. ແລ້ວກໍຂີ່ລົດຊິງແທ້ຊິງວ່າທຸກຄົນ ມັນຢູ່ກົງກັນຂ້າມຫັ້ນເນາະ ກົງກັນຂ້າມກັບບ່ອນກິນ ແລ້ວກໍຊິງລົດໄປເລີຍ ລາວບໍ່ຍ່າງເດ້ ແທ້ຈິງຍ່າງໄປກໍໄດ້ ແຕ່ວ່າເຫັນນ້ອງອູບໍ່ໄຫວ ແລ້ວຊິງລົດໄປຊື້ ແລ້ວລາວກໍເອົາມາໃຫ້ອູຍ່ຳສອງກ້ອນ. ບໍ່ໃຫ້ ບໍ່ໃຫ້ ແມ່ເລົ່າເລື່ອງກ່ອນ. ເອົາມາໃຫ້ອູຍ່ຳສອງກ້ອນ ຍ່ຳລະ ຍ່ຳແລ້ວອູກໍຍັງບໍ່ເຊົາເຈັບ ຍັງເຈັບຢູ່ແບບ ແລ້ວບາດນີ້ລະ ລາວຫັ້ນ ເຂົາກໍຈູງ ອູຫັ້ນລຸກຂຶ້ນບໍ່ໄຫວ ເຫື່ອອອກ ນ້ອງອູຫັ້ນເຫື່ອອອກເຕັມເລີຍ ແລ້ວກໍໂຕເຢັນຊີດໝົດເລີຍ ແລ້ວກໍໂຕຫັ້ນເຫຼືອງ. ເຈົ້າຂອງຮ້ານວ່າ ປ້າ ແມ່ນຫຍັງໂຕລູກຄືເຫຼືອງແທ້ ລາວກໍວ່າຊີ້ເນາະ ໂຕລູກຄືເຫຼືອງແທ້. ລາວມາຈັບອູ ປ້າ ລູກຄືເຢັນໝົດເລີຍວ່າຊີ້ນະ. ແພງ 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 ແພງ. ລາວກໍວ່າ ໂຕລູກຄືເຢັນໝົດເລີຍ ລາວກໍວ່າຊີ້ເນາະ. ລະອູກໍວ່າ ເຈັບທ້ອງ ເຈັບທ້ອງ ອູຫັ້ນເວົ້ານະ ບໍ່ໄດ້ ອູວ່າເຈັບທ້ອງ ເຈັບທ້ອງຢ່າງດຽວລະ. ບາດນີ້ລະ ເອົາຢານະມາໃຫ້ກິນລະ. ແພງ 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 ອັນນີ້ກໍຢາກນອນລະ. ອູຫັ້ນໄປ ລາວເອົາອູໄປນອນພັກຜ່ອນຢູ່ບ່ອນທີ່ລາວນອນ ຂາຍເຄື່ອງຫັ້ນນະ. ອູກໍໄປນອນຢູ່ຫັ້ນ ພັກຜ່ອນຢູ່ຫັ້ນ ປະມານ 5 ນາທີນີ້ແຫຼະ ລາວຮູ້ສຶກດີລະ ລາວກໍມາເອີ້ນອູວ່າ ດີຂຶ້ນບໍ່ລູກ ດີຂຶ້ນບໍ່? ຄັນບໍ່ດີຂຶ້ນ ແມ່ຊິພາລູກໄປໂຮງໝໍ ໄປບໍ່ລູກ ໄປໂຮງໝໍບໍ່ ຊີ້ນະ ຊິໃຫ້ພໍ່ພາໄປ ຊີ້ນະ. ເຈົ້າຂອງຮ້ານກໍວ່າ ຊິໃຫ້ພໍ່ພາໄປ ດີຂຶ້ນບໍ່ ໄປສັກຢາບໍ່ ໄປກວດບໍ່ ໄປເດີບໍ່. ເພິ່ນກໍດີແທ້ດີວ່າ ເຈົ້າຂອງຮ້ານຂາຍເຂົ້າປຽກຫັ້ນນະ ລູກ ທຸກຄຳເວົ້ານຳອູຫັ້ນນະ ລູກດີຂຶ້ນບໍ່ ຄັນລູກບໍ່ດີ ໄປໂຮງໝໍບໍ່ ແມ່ຊິໃຫ້ພໍ່ເຈົ້າພາໄປ ລາວກໍວ່າຊີ້ນະ ໄປ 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 ໄປໂຮງໝໍໄປ ຊີ້ນະ ໂອເຄບໍ່ ຖາມອູຕະຫຼອດ ປ້າ ຄັນອູບໍ່ມີເຂົາ ອູຕາຍເດ້ ສົມພໍ ອີກໜ້ອຍໜຶ່ງບໍ່ໄດ້ສະຕິແລ້ວນະ. ເຈົ້າຂອງຮ້ານຫັ້ນວ່າອູ ວ່າອູເຈັບຫັ້ນ ບຶດດຽວໜຶ່ງ ໜ້າອູຫັ້ນຊີດເຂົ້າ ຊີດເຂົ້າ ຊີດເຂົ້າ ຊິລົ້ມລະ. ແລ້ວບາດນີ້ລະ ອູຫັ້ນນັ້ນ ຄັນວ່າບໍ່ມີເຂົາເຈົ້າຫັ້ນນະ ລະແມ່ນ ຄັນສົມມຸດວ່າໄປເຈັບຢູ່ທາງອື່ນຫັ້ນນະ ລະແມ່ນຕາຍເລີຍ ຕາຍແທ້ໆ ເພາະວ່າມັນຊິໝົດສະຕິແລ້ວຫັ້ນນະ. ຍ່າງກໍບໍ່ໄດ້ນະ ຈົນວ່າຂາລ່ອຍ ຈົນແຂນລ່ອຍ ຈົນຕົນໂຕລ່ອຍໝົດ ຄວາມເຈັບຫັ້ນນະ. ອູບໍ່ເຄີຍເຈັບແບບນີ້ຈັກເທື່ອ. ບາດນີ້ຢາກນອນ ຢາກນອນແຮງ. ແລ້ວບາດນີ້ລະໂຊກດີທີ່ແບບເອື້ອຍທີ່ເພິ່ນເຮັດວຽກຢູ່ບໍລິສັດທີ່ນ້ອງອູໄປຊິເຮັດຂົນສົ່ງຫັ້ນນະ ລາວຊ່ວຍນ້ອງອູເອົາເທ່ເອົາວ່າ ນ້ອງອູນອນຢູ່ ລາວກໍມາຊຳເບິ່ງໂຕ ມາຈັບເບິ່ງ ອູໂອເຄບໍ່ ແນວນັ້ນແນວນີ້ ອູ ນ້ອງໂອເຄບໍ່ ລາວກໍມາຈັບນັ້ນຈັບນີ້ ປ້າ ສະອອນ ທັງງາມ ທັງນິໄສດີ ຈິດໃຈດີ ເອົາເທ່ເອົາວ່າ ນ້ອງອູເອົາເງິນໃຫ້ລາວ ຄ່າລາວໄປຊື້ຢາໃຫ້ ຊື້ອັນນີ້ ລາວກໍຄ່າຢາຫັ້ນນະ ວ່າ ເອື້ອຍເຈົ້າຊື້ຢາໃຫ້ເຮົາໝົດເທົ່າໃດຊີ້ນະ ລາວກໍເອົາໃຫ້. ແມ່ເອົານອນກ່ອນ ດຽວທຸກຄົນເອົາອອໂຕ້ນອນກ່ອນ ແລ້ວຊິມາເລົ່າເລື່ອງໃຫ້ທຸກຄົນຟັງອີກ. ວ່າແລ້ວກໍຫຼາບຕາຍຫາຍຂີ້ທຸກຄົນ ນ້ອງອູຊິແບບ ຊິບໍ່ເຮັດເນື້ອແລ້ວ ທີ່ແບບວ່າບໍ່ກິນເຂົ້າແລ້ວ ຊິແບບໄປກິນແບບພວກເສັ້ນ ພວກອັນໃດຢູ່ຕະຫຼາດອັນໃດຊີ້ຫັ້ນນະ ແບບຕື່ນເຊົ້າມານີ້ ບາດນີ້ຊິໜຶ້ງເຂົ້າແລ້ວ ຊິແບບຊື້ພວກຍໍ ພວກອັນໃດ ທີ່ຈິງກໍມີແຫຼະ ຍໍຢູ່ເຮືອນຫັ້ນນະ ແຕ່ວ່າຮູ້ສຶກວ່າຢາກກິນອັນໃດຮ້ອນໆຊີ້ຫັ້ນນະ ຕອນນັ້ນຫັ້ນນະ ແລ້ວກໍເລີຍວ່າຊິໄປກິນເຂົ້າປຽກ ໄປຊົດນ້ຳຮ້ອນໆຊີ້ ປ້າ ເກືອບຕາຍທຸກຄົນເລີຍ ເພາະວ່າໄປໃສ່ໝາກເຜັດແດ່ຊີ້ຫັ້ນນະ ແລ້ວເຮັດໃຫ້ ປ້າ ເກືອບຕາຍ ເກືອບບໍ່ເຫັນໜ້າລູກທຸກຄົນ. ຕອນນັ້ນຄິດຢູ່ວ່າຊິໂທຫາແມ່ບໍ່ ໂທຫາແມ່ບໍ່ ດີແຕ່ຄົນຢູ່ຫັ້ນຊ່ວຍນ້ອງອູໄວ້ ບໍ່ຊັ້ນລະແບບນ້ອງອູຕາຍແທ້ໆ. ສົມພໍນ້ອງອູມານັ່ງຄິດຢູ່ມື້ ຫຼັງຈາກທີ່ນ້ອງອູມາຮອດເຮືອນ ນ້ອງອູກໍມານັ່ງຄິດວ່າ ປ້າ ສົມພໍເລີຍເນາະ ຄົນເວລາເຂົາເຈົ້າເຈັບທ້ອງແລ້ວເຂົາເຈົ້າຕາຍຫັ້ນນະ ອາການມັນກໍຈະຄືດຽວກັບອູນັ້ນແຫຼະຊີ້ແຫຼະ ແບບມັນເຈັບ ເຈັບ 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 ເຈັບເຮັງຫັ້ນນະ. ໂອ້ ບໍ່ເປັນຕາເຮັດຈັກເທື່ອ ຢ້ານ ຄວາມຮູ້ສຶກແບບຢ້ານເດ້ ຢ້ານວ່າຢ້ານຕາຍ ນ້ອງອູຫັ້ນນະ ອູເອີ້ນນັ້ນໃຫ້ເຈົ້າຂອງຮ້ານເລີຍ ເອີ້ນເຈົ້າຂອງຮ້ານເຂົ້າປຽກ ແມ່ຊ່ວຍລູກແດ່ ອູກໍວ່າຊີ້ເນາະ ລາວກໍປະມານລຸ້ນແມ່ອູນີ້ແຫຼະ ອູກໍວ່າ ແມ່ຊ່ວຍລູກແດ່ ລູກເຈັບທ້ອງ ອູກໍວ່າຊີ້ເລີຍ ແລ້ວລາວກໍແບບຊ່ວຍ ພໍ່ເຈົ້າຂອງຮ້ານ ຜົວເພິ່ນຫັ້ນນະ ກໍມາຖາມຕະຫຼອດ ລູກໂອເຄບໍ່ ບໍ່ໂອເຄ ພໍ່ຊິພາໄປໂຮງໝໍ ພໍ່ຊິພາໄປສັກຢາ ໄປບໍ່ ໄປບໍ່ ຖາມຈັ່ງຊີ້ຕະຫຼອດ. ພໍດີກິນຢາອັນນັ້ນໃສ່ແລ້ວຮູ້ສຶກດີ ແລ້ວວັນນີ້ມາເຮືອນ ມາເຮືອນແລ້ວອູປວດຮາກອີກ ອູກໍຮາກອອກອີກເທື່ອໜຶ່ງ. ຫຼັງຈາກທີ່ຮາກອອກອີກແລ້ວຮູ້ສຶກແບບແສບທ້ອງອະທຸກຄົນ ຂໍອະນຸຍາດເຈັບທ້ອງເຂົ້າຫ້ອງນ້ຳເທື່ອໜຶ່ງ ແລ້ວກໍແສບທ້ອງ ອູກໍໄປເຂົ້າຫ້ອງນ້ຳລະ ພໍດີແມ່ຈັນເຮັດຂອງກິນ ກິນເຂົ້າລະ ນ້ອງອູກໍກິນເຂົ້າໜຽວຫັ້ນ ກິນເຂົ້າໜຽວປະມານສາມຄຳ ແຕ່ວ່ານ້ອງອູບໍ່ໄດ້ກິນກັບ ແລ້ວນ້ອງອູຊື້ຊາລາເປົາມາ ແລ້ວອູກິນຊາລາເປົາ ກິນແລ້ວຍັງຮູ້ສຶກແສບທ້ອງ ຮູ້ສຶກເມື່ອຍໆເນາະ ອ່ອນເພຍທຸກຄົນ. ແລ້ວວັນນີ້ກໍເລີຍວ່າກິນນ້ຳໃສ່ຫຼາຍໆ ນ້ອງອູກິນນ້ຳ ກິນນ້ຳໃສ່ຫຼາຍໆ ລະໃຫ້ແມ່ຈັນເອົາອອໂຕ້ຢູ່ຮ້ານ ແລ້ວເຝົ້າຮ້ານນຳກັນເລີຍ ແລ້ວນ້ອງອູໄປນອນ ນອນປະມານເກືອບຊົ່ວໂມງປາຍ 2 ຊົ່ວໂມງພຸ້ນແຫຼະທຸກຄົນ. ເມື່ອຍແທ້ເມື່ອຍວ່າ ນ້ອງອູບໍ່ເຄີຍເປັນແບບນີ້ຈັກເທື່ອ. ປ້າ ບາດນີ້ນ້ອງອູຊິໄດ້ຮັກສາສຸຂະພາບແບບຊິບໍ່ເຮັດ ຊິບໍ່ກິນໄວ້ ເຮັດແບບວ່າບໍ່ກິນເຂົ້າຕອນເຊົ້າຊີ້ນະ. ປົກກະຕິນ້ອງອູກິນເຂົ້າຕອນເຊົ້າ ແຕ່ວ່າມື້ນີ້ນ້ອງອູບໍ່ທັນ ມື້ນີ້ຫັ້ນນະ. ບໍ່ທັນແທ້ໆ ກໍເລີຍບໍ່ທັນໄດ້ກິນ. ແມ່ອອໂຕ້ກໍນອນຫຼັບລະ ຢາກນອນເອົາແທ້ວ່າອອໂຕ້ຫັ້ນນະ ບໍ່ທັນໄດ້ນອນຈັກເທື່ອ. ພໍດີມື້ວານນີ້ໃຫ້ອັນນ້າເຂີຍໄປເຮັດອັນຊັ້ນວາງເຄື່ອງນະທຸກຄົນເນາະ ແຕ່ວ່າມື້ນີ້ຫັ້ນພໍດີຊັ້ນວາງເຄື່ອງແລ້ວ ຫຼັງຈາກທີ່ຊັ້ນວາງເຄື່ອງແລ້ວລະ ອູ້ຫັ້ນກະ ຕອນນີ້ໃຫ້ພໍ່ຈ້ອຍໄປເອົາມາໃຫ້ ດຽວຖ້າເບິ່ງນຳກັນວ່າ ຊັ້ນວາງເຄື່ອງທີ່ນ້ອງອູ້ເຮັດມາຂາຍ ມັນຊິໜ້າຕາເປັນແບບໃດ ແລ້ວກະຢ່າງພວກກະຕົງກະຕ່າ ອັນດຽວເນາະ ນ້ອງອູ້ອັນໄປຊື້ເຂົາເຈົ້າມາແລ້ວ ຊື້ອັນໜຶ່ງ 5000 ກີບ ດຽວໄປເບິ່ງກັນທຸກຄົນວ່າມັນຊິເປັນປະມານໃດ. ເອົາເງິນ ປ້າ ແນວນີ້ແຫຼະ ແນວນີ້ແຫຼະ. ໂອ້ ນ້າເຂີຍນີ້ ຄັກເນາະ ເຮັດອັນນີ້ກໍພໍ ເຮົາບໍ່ໄດ້ສັ່ງເດ້ອັນນີ້ນະ. ອັນນີ້ເຮົາບໍ່ໄດ້ສັ່ງ ນ້າເຂີຍວ່າເຮັດອັນຫ້ອຍຊີ້ເດ້ ເຮັດເອງອັນນີ້ ປ້າ ຜູ້ດີງາມນີ້ ເນາະ ຄັກເນາະ ໂອເຄບໍ່ແມ່? ໂອ້ ປານນັ້ນເຫຼັກເກືອບບໍ່ພໍແລ້ວເນາະ. ອີກເສັ້ນໜຶ່ງຜູ້ດີງາມ ເນາະ. ອີກເສັ້ນໜຶ່ງເປັນຂອບເລີຍ ຈັບເປື້ອນ ສີບໍ່ແຫ້ງ. ຮະ ສີບໍ່ແຫ້ງຫວາ? ເອົາໃຫ້ທຳເລີຍ ເຮັດຂອບກ່ອນ ຂອບ ຂອບ. ຕ້ອງມີບັນຊີແມ່ໂຕຫວາ? ເຈົ້າອັນຝາກໄປເຮີອັນພໍ່ໂຕ. ແລ້ວເອັດຊີ້ແຫຼະ ຕ້ອງເຮັດຂອບສູງ. ເວລາເອົາຄູດເຂົ້າຕູ້ດອກເບ້ຍກັນໄປເບ້ຍກັນມາມັນງ່າຍ. ເອົາມາກໍບໍ່ໄດ້ຊື້ກໍຂາຍ. ຫື? ຕ້ອງຈັບມັນບໍ່ໃຫ້ເປື້ອນເອງ ຕ້ອງໃຫ້ແຫ້ງ. ເອົາເດີ ໃສ່ແຕ່ໝວກເກີສຸພະລັງ ບາບນິດໜ້ອຍ. ນີ້ແມ່ ຫ້ອຍນະ. ນີ້ຊັ້ນວາງເຄື່ອງເຮົາ. ຄັນບໍ່ເອົາເຫຼັກຕົວນີ້ຫັ້ນ ຢ້ານມັນບໍ່ແໜ້ນເນາະ. ງາມແລ້ວນີ້ນະ ງາມມາເນາະ. ຫ້ອຍ ມັກຫ້ອຍກໍຫ້ອຍ ກິນແລ້ວນີ້ນະ. ໃຊ້ໄດ້ຈັກອັນນີ້ລະ ຊັ້ນນີ້? ຈັກເອີຍ ເອົາມາ ກາວຈັກອັນ ສອງອັນໄດ້ບໍ່? ເອື້ອຍວ່າ ຄວາມຄິດເອື້ອຍຫັ້ນ ນ້າເຂີຍຫັ້ນ ປຳ ຖ້າເບິ່ງເດີ ຊິເອົາມັນມາເຊີຊິພໍດີເວີຍ. ເອື້ອຍສັ່ງມາ 10 ອັນ ຊິພໍບໍ່? ແຕ່ຄວາມໝາຍ ທີ່ຈິງບໍ່ເຊີຕົວນີ້ ແລ້ວເຮີຕົວນີ້ເນາະ ແລ້ວເຮີມັນອັນນັ້ນເນາະ ເຮີມັນແບບວ່າວາງໄດ້ຊີ້ນະ. ມີຂອບ. ບໍ່ເຮີມັນມີຂອບຕົວເທິງນີ້ນະ. ອອກໄດ້ ອອກໄດ້ ອອກກໍໄດ້. ຈະອອກຫວາ? ເຈົ້າມາກ່ອນ ຖ້າເບິ່ງກ່ອນ ເອົາອັນນັ້ນມາກ່ອນ. ອັນນັ້ນມັນບໍ່ພໍດີ. ເຮົາຊື້ນຳເອື້ອຍນັ້ນແຫຼະ ເຮົາຈ່າຍເງິນໃຫ້ລາວລະ ອັນເອື້ອຍຂາຍໝາກໄມ້ຕະຫຼາດຢູ່ເຮືອນເຮົານີ້ນະ ຢູ່ບ້ານເຮົານີ້ນະ. ເຮົາບອກໃຫ້ລາວເອົາມາເຮີເຮົາ ມັນຫຼາຍອັນເຮົາວ່າ. 10 ອັນບໍ່? ຊື້ມາເດີ ອັນ 5000. ຮະ? ຕົວດຳ ຕົວຢາກໄດ້ຕົວຂາວຫັ້ນ ແຕ່ວ່າມັນບໍ່ມີ. ເອົາໄປຖາມຊື້ ເພິ່ນຂາຍອັນ 5000 ວ່າຊີ້ ກໍພໍເປັນຕາຊື້ 5000 ເນາະ. ກະແໜ້ນດີກໍລະ ມາເຊີຖ້ວຍເຊີບ່ວງກໍໂອເຄເດ້. ໂອເຄ ໂອເຄ ອັນນີ້ລະແມ່ນເອົາມາໄວ້ຂາຍ ພວກອັນນ້ຳຢາປັບຜ້ານຸ່ມ ພວກອັນນັ້ນຫັ້ນນະ. ເຮັດກັນອັນນີ້ວະ. ເຫຼືອຢູ່ໃສ່ ໝູຫໍ່ຕົວນີ້ແຫຼະ. ເບິ່ງ ເອົາມາລອງເບິ່ງຊື່ ຄັນວ່າມັກເຮັດ ເຮັດອີກ. ນີ້ນະ ປິ່ນມາພີ້ຕິ ເອົາປິ່ນມາພີ້ຕິ ທາງໂຄ້ງ. ທີ່ທາງຫຼັງ. ທີແລກອີແມ່ກໍຄິດໄອເດຍອອກ ບໍ່ມີອອກຢູ່ຫວາ? ຄິດບໍ່ອອກເລີຍ. ຄົນໃດ? ວາງຫຼາຍໆ. ຊິເອົາມາໄວ້ໝ່ອງ ປະມານໝ່ອງແຈນີ້ທຸກຄົນ. ພໍດີ. ລໍລອງເອົາວາງລົງ ລວງນຳເບິ່ງດູລໍ ລວງນັ້ນ. ສາມອັນເລີຍ. ລ່ອນເລີນກໍມາເຊີພີ້ແມ່. ແລ້ວກະຕ່າຍໝາກໄມ້ມາຊັ້ນຕົວນີ້ກໍ ໂອ້ ມີກະຕ່າຍດ້ວຍ. ຍ່ຽວກ່ອນກໍລໍ. ຍ່ຽວກ່ອນລະ. ນ້ອຍກ່ອນກະຕ່າເບິ່ງໃໝ່ນະ. ມີນ້ອຍມີໃຫຍ່. ສັ້ນກວ່ານີ້. ຖ້າເບິ່ງ ດຽວເອື້ອຍນັ້ນເອົາມາໃຫ້ກ່ອນ. ໂຕທີ່ແນວເຫຼືອງນະ ແນວເຫຼືອງຄືແມ່ເມັນຮອກໄຂ່ ນ້ອຍກວ່ານີ້ ສັ້ນກວ່ານີ້. ແນວດຳ. ໂຕດຳ. ໂຕດຳຄືສ່ຳນີ້ເນາະ. ໂທລະສັບອີເມລກໍລືມ. ແມ່ກັນ. ເອົາ ເຂົາຈະໄປປູກພໍດີງາມເລີຍ. ເອົາຕົວນີ້ເລີຍ. ມັນອອກທາງນີ້. ເອົາໄປອັນນັ້ນເນາະ ຄືໄປດູນັກເລີນນະ. ມາງານຜູ້ໃຫຍ່ນະ. ເຮັດໃຫ້ກິນແລງແມ່. ແປັບດຽວເກາະ. ແທກຕົວນັ້ນມາ ເນື້ອທີ່ມັນຊິກິນມາອີກ. ຕົວນີ້ທ່ານຕ້ອງໄດ້ເອົາມາວາງນີ້ ຕົ້ນມັນນີ້ ຈັກຊິໄດ້ ເພາະວ່າມັນຫອມໄດ້ນີ້ເດ້. ດັດແປງເມື່ອອັນນັ້ນນີ້ ຍັງຈັບບໍ່ໄດ້ວະນີ້. ໂອ້ຍ ມັນເປື້ອນອັນນີ້ນະ ມັນເປື້ອນອັນນີ້ນະ ນີ້ນະ ນີ້ນະ. ປ້າເຮັດມາ ຈັບບໍ່ໄດ້ ເຮັດຈັບເປື້ອນ. ມີອັນນີ້ກໍໝົດ ດຽວເອົາມາເຕີມອີກກ່ອນ. ເພື່ອນຍັງຊິແປງໄວ້ຈັນວະ. ເຊົາພັກຜ່ອນກ່ອນ ຄັນມັນຍັງຄືນຳເຂົ້າຍັງມີ ນີ້ຢູ່ລະບໍ່ຟ້າວຊື້ ບໍ່ທັນມີຊ່ວງໜຶ່ງລອງເບິ່ງ ເຂົາຊື້ມາເອົາມາຂາຍ. ແມ່ນຕອນໂຈ້ຍຊື້ມາບໍ່ໄດ້ມີກໍ ອີແມ່ວ່າ ເບິ່ງຄັກໆ ມັນກໍມີຢູ່ຫັ້ນລະ ມັນກໍເລີ່ມອອກ. ຂາຍໂລເດີ ຂາຍໂລ 14 ອອກໝົດບໍ່? ໃຫ້ໂລ 14 ໝົດເລີຍ. ຂາຍທໍ້ທຶນລະຈ້າ. ໂຕມັນຄວາມຈູມມັນປົງງາມ. ຄັນເຮົາໂຕນີ້ໄປແລ້ວມັນຍ້ອຍ ມັນ ມາອອກ ອອກໄດ້ຊ່ຳນີ້ມັນບໍ່ງາມເນາະ. ເຈົ້າກໍເຮັດສວນຫວາ? ເຮັດສວນນ້ອຍອະ. ບໍ່ເອົາຕິລູກ ພໍຕິ. ພໍແລ້ວເນາະ. ຊາຍຈັກຄົນ? ຊາຍສາມຄົນ ຍິງສອງຄົນເນາະ. ອໍ ງາມ. ເຈົ້າເກີດທຳມະຊາດໝົດຕິ? ເກີດເອງໝົດຕິ? ບໍ່ໄດ້ຜ່າຕັດເນາະ? ເຈົ້າຈື່ບໍ່ ຕອນຂ້ອຍຮຽນ ມ.4 ເຈົ້າຮຽນ ປ.3 ເນາະ ຕອນນັ້ນເນາະ? ຈື່. ເຮົາຮຽນ ປ.4 ລາວຮຽນ ປ.3 ນີ້ແມ່ ຕອນນັ້ນ. ໄດ້ຈັກປີ? 20 ປີແລ້ວ. ສ່ຳກັນເນາະ. ແມ່ຫັ້ນນັ້ນ ພໍ່ຫັ້ນເສຍບໍ່? ພໍ່ລູກ ພໍ່ເສຍດົນແລ້ວບໍ່? ໄດ້ 5 ປີ. ແມ່ກໍບໍ່ເອົາຜົວໃໝ່ຫວາ? ບໍ່ ບໍ່ເອົາ. ມີອ້າຍນ້ອງກັນຈັກຄົນ? ມີສາມຄົນ. ໂອ້ ສີ່ຄົນ ສອງຄົນ ສັ້ນ. ຕອນເຈົ້າເອົາຜົວ ເຈົ້າຮຽນຫ້ອງ ມ.ໃດ? ມ.1 ອະ. ອໍ ມ.1 ເນາະ. ຕອນເຈົ້າຮຽນ ມ.1 ຂ້ອຍກໍຮຽນ ມ.2 ຕອນນັ້ນ. ນີ້ລູກຊາຍກົກຈັກປີລະ? 13 ລະ. ໂອ້ 13 ປີລະ. ແທ້ກໍເນາະ ເຮົາເຫັນລາວມີລູກຕັ້ງແຕ່ເຮົາຮຽນໜັງສືນ້ອຍໆ. ເອົາອອກແຕ່ນ້ອຍໆ ອອກມັນໃຫຍ່ອະ. ອອກໃຫຍ່ແລ້ວວ່າມັນອອກບໍ່ງາມເນາະ. ຢ່າເອົາຕົວອອກແຕ່ນ້ອຍໆ ອອກນີ້ເດ້ ແນວນີ້ເດ້ ໄດ້ ບໍ່ໄດ້ນີ້ກໍໄດ້ ມັນກໍງາມ. ຕັດແຕ່ນ້ອຍໆ ຈຶ່ງອອກມາງາມນະ. ປູກມາຊ່ຳໃດຊ່ຳໜຶ່ງກໍລົກກິນ. ຕົ້ນຕານເຮັດວຽກຖ້າອ້າຍ ດຽວໂຕ້ຍໄປນັ້ນມາ ດຽວຊວນຕົ້ນຕານລ້ຽງເຂົ້າກ່ອນ. ຕົ້ນຕານ ລູກຄ້າສັ່ງເຕົາ ມີລີ້ນເຕົາຢູ່ອັນໜຶ່ງ. ຊິເອົາລີ້ນເຕົາເຮົາໄປຊື້ຂອງອີ່ແມ່ເຊີບໍ່ເນາະ ຫຼືວ່າເອົາໂຕນີ້ຫວາ? ຊິເດີເອົາໂຕເດີໄປໃຫ້ລູກຄ້າວັນນີ້. ເອີ ໄອ້ຈິດຊິເອົານີ້ນະ ໄອ້ຈິດ. ດັງປະຢັດຫວາໂຕນີ້. ຕົວນີ້ກໍໄດ້ ຕົວນີ້ຫວາ? ຕົວແຮງຊິ ຮັບປະກັນຊິ ຫ້າມໂຍນໄດ້ລະ. ນີ້ກໍໄດ້ ຕົວນີ້ເນາະ. ໂລດ ຕົວນີ້ຄືກັນ. ຊິເອົາເຊີອັນໃດຫວາ? ອັນສຸກຂຶ້ນໄປຫຼາຍໆໜ່ວຍນີ້. ຕົ້ນຕານເຮັດລີ້ນມັນແມ່ ຕົ້ນຕານ ໃຫ້ມັນຄົບແມ່. ເຫຼືອຈັກໜ່ວຍໂຕະເຮົາ? ຕີແຕກຫວາລໍ? ເອີ ຈະລຸຈະພໍຖ້າຫວາ? ເອົ້າ ໄປເບິ່ງກໍຄືບໍ່ເຫັນມັນລຸ. ໄດ້ຢູ່ດອກ. ຢ່າບອກໄດ້ໃຊ້ວິທີອັນໂບກອີກລະ. ຕາກແລ້ວ. ບໍ່ຮ້ອນຜູ້ໂບກ. ເອີ ໄດ້ຫຼາຍເສື້ອເດນີ້ ເຂົາກໍຍັງບໍ່ມາເອົາເນາະ. ຍັງບໍ່ໄດ້ໂບກນີ້ທຸກຄົນ ຕ້ອງໄດ້ໂບກງາມໆກ່ອນ. ເຮັດອອກມາເປັນແບບນີ້ ແລ້ວກໍຕ້ອງໄປໂບກອີກນີ້. ເອີ ເຮັດລະທາສີໂລດ. ທາເລີຍຫວາ? ແຕ່ວ່າພວກຄົນຊິເອົາສີເລືອດນະ. ຫັ້ນແຫຼະ ເອື້ອຍກໍວ່າຊິຂີ່ລົດຈັກໄປຖາມບໍ່? ເຮືອນລາວກໍຢູ່ມໍ່ໆນີ້. ດຽວມື້ອື່ນ ມື້ອື່ນໄປຖາມລາວ. ມື້ແລງໄປຖາມ ກໍຖາມ ກໍທາສີກັນວ່າລາວມັກເອົາໄປເລີຍ. ວ່າລາວມັກ ສີຂຽວຄົນກໍມັກຫຼາຍເດ້. ສີຂຽວຄົນກໍມັກ ໄດ້ຍິນຜູ້ດຽວກໍວ່າມັກ. ນີ້ຕົ້ນຕານກຳລັງເຮັດອັນນີ້ທາທຸກຄົນ ໜ້າໂຕະ. ມື້ອື່ນ ເພາະມື້ອື່ນເຂົ້າຮອບເດ້. ມື້ອື່ນເຂົ້າຮອບລະທີດຽວ. ມື້ອື່ນເຂົ້າຮອບ ດຽວຂົນຕັ່ງກ່ອນທຸກຄົນ. ເອີ ຂົນອັນນີ້ກ່ອນ. ນີ້ ອັນນີ້ຂາຍໜ່ວຍລະແສນ ຖືກເງິນບາດປະມານ 100 ປາຍບາດແຫຼະທຸກຄົນ. ບໍ່ໄດ້. ມື້ໜ້າເຮົາກໍຊື້ມາໄວ້ຂາຍ ເຂົາລຸແລ້ວເຂົາຕ້ອງໄດ້ມີອັນນີ້ໃສ່ ເພາະວ່າອັນນີ້ມັນບໍ່ໄດ້ເປ. ພໍດີເອີຍ. ເອົາເບີນີ້ເລີຍ ເບີນີ້ແມ່ນເທົ່າເດີນີ້ເລີຍ. ຈັກ ຕ້ອງເອົາ ບັກຫຼາຍອັນນະຢູ່ລຸ່ມຫັ້ນນະ. ນີ້ ເອົາຕົວໜຶ່ງໄປອັນນັ້ນ. ຕົວນີ້ອັນມັນແຕກ ມັນແຕກນີ້ ພວກເຮົາກໍເລີຍເອົາມາໃຊ້ນະ ເຮັດບໍ່ໄດ້ມາດຕະຖານ ຕົວນີ້ມັນແຕກນີ້ແມ່. ແຕ່ວ່າດັງຟືນກໍຄັກເນາະ ດັງຟືນດັງອັນໃດກໍໄດ້ທຸກຄົນ ລູກຄ້າຖາມ. ຄົນນັ້ນ ອັນນີ້ໄປຂາຍກ່ອນທຸກຄົນ ໄວ້ເຈີກັນຄລິບວິດີໂອໜ້າທຸກຄົນ. ຕົວບໍ່ຢູ່ກະ ບໍລິສັດເຮົາກໍເຫງົາ ເຫງົາ ເຫງົາອີ່ຫຼີເນາະ ບໍ່ມີຜູ້ໜຶ່ງຢູ່ເລີຍ ຮູ້ສຶກເຫງົາແທ້ເຫງົາວ່າ. ຄິດຮອດເດ້ ຕົວເອີຍ ມາໄວເດີ. ແມ່ນຫວາ? ຄິດຮອດຫຼາຍບໍ່? ຄິດຮອດຫຼາຍ. ເອີ ໂອເຄ ໂອເຄ ໂອເຄ. ຝາກບອກຜ່ານຄລິບນີ້ເດີ. ຝາກບອກຜ່ານຄລິບນີ້. ຝາກຄວາມຄິດຮອດ ຝາກທາງນີ້ແຫຼະ ຝາກຄວາມຄິດຮອດຄິດເຖິງເນາະ. ຟ້າວມາແດ່ ບຸນກິນຈຽງຊິຮອດລະ ຟ້າວໄປຂາຍເຄື່ອງ. ທຸກຄົນ ລາທຸກຄົນໄປກ່ອນ ບາຍບາຍ.